ເຮັດບົດບັນທຶກສຶກສາອົບຮົມກຸ່ມໄວໜຸ່ມດັດແປງສະພາບເຕັກນິກ ແລະ ຂີ່ລົດສຽງດັງກວນເມືອງ 13 ຄົນ. ສະຖານີວິທະຍຸ ແລະ ໂທລະພາບເມືອງໂຂງລາຍງານວ່າ ວັນທີ 12 ສິງຫາ 2026 ກອງຈະລາຈອນພະແນກຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບເມືອງໂຂງ ແຂວງຈຳປາສັກ ໄດ້ສຶກສາອົບຮົມກຸ່ມໄວໜຸ່ມທີ່ມີພຶດຕິກຳຂັບຂີ່ລົດສ່ຽງອຸບັດຕິເຫດ, ດັດແປງສະພາບເຕັກນິກລົດ ແລະ ຂັບຂີ່ລົດສົ່ງສຽງດັງກວນເມືອງ ຈຳນວນ 13 ຄົນ, ຍິງໜຶ່ງຄົນ, ໂດຍການເຂົ້າຮ່ວມຂອງທ່ານພັນຕີ ກິດຕິພັນ ພົມມະລາ ຮອງພະແນກຕຳຫຼວດ ຮັບຜິດຊອບກອງຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບເມືອງໂຂງ ແລະ ພາກສ່ວນກ່ຽວຂ້ອງ. ທ່ານພັນຕີ ກິດຕິພັນ ພົມມະລາ ໄດ້ໂອ້ລົມ ແລະ ເນັ້ນໃຫ້ເຫັນເຖິງບັນຫາທີ່ມັກເກີດຂຶ້ນໃນສັງຄົມປັດຈຸບັນ, ເຊິ່ງສົ່ງຜົນກະທົບໂດຍກົງຕໍ່ເດັກນ້ອຍ ແລະ ໄວໜຸ່ມທີ່ຮູ້ເທົ່າບໍ່ເຖິງການ, ຍ້ອນຄວາມຄຶກຄະນອງ ແລະ ຢາກລອງສິ່ງໃໝ່ໆ, ເຮັດໃຫ້ມີພຶດຕິກຳທີ່ທ້າທາຍຕໍ່ລະບຽບການສັນຈອນຕາມທ້ອງຖະໜົນ ແລະ ຜິດກົດໝາຍບ້ານເມືອງ ເປັນຕົ້ນ ການດັດແປງສະພາບລົດ, ປ່ຽນທໍ່ສົ່ງສຽງດັງ, ປ່ຽນຕີນຢາງເດີມມາເປັນຢາງນ້ອຍ, ຕັ້ງເປັນກຸ່ມຂີ່ລົດໄວ ແລະ ໃຊ້ສຽງດັງໃນເວລາກາງຄືນ. ການສຶກສາອົບຮົມໃນຄັ້ງນີ້, ເຈົ້າໜ້າທີ່ໄດ້ເຜີຍແຜ່ເອກະສານຕ່າງໆ ທີ່ພົວພັນກັບລະບຽບການສັນຈອນ ທີ່ນອນຢູ່ໃນກົດໝາຍປ້ອງກັນຄວາມສະຫງົບ ເພື່ອໃຫ້ໄວໜຸ່ມ ແລະ ຜູ້ປົກຄອງໄດ້ຮັບຮູ້, ເຂົ້າໃຈ ແລະ ເຊື່ອມຊຶມ ເພື່ອເຄົາລົບກົດໝາຍ, ພ້ອມທັງນຳໄປເປັນທິດທາງໃນການສຶກສາອົບຮົມລູກຫຼານໃຫ້ກາຍເປັນຄົນດີຂອງຄອບຄົວ ແລະ ສັງຄົມ. ຫຼັງຈາກນັ້ນ, ເຈົ້າໜ້າທີ່ໄດ້ເຮັດບົດບັນທຶກກ່າວຕັກເຕືອນ, ພ້ອມທັງມອບຮັບກຸ່ມໄວໜຸ່ມດັ່ງກ່າວໃຫ້ກັບຜູ້ປົກຄອງ ແລະ ອຳນາດການປົກຄອງທ້ອງຖິ່ນ ເພື່ອຕິດຕາມ ແລະ ສຶກສາອົບຮົມຕໍ່ໄປ.